ເຈົ້າບ່າວເຈົ້າສາວລົງມາເດີ. ໂອ້ ອັນນີ້ຄືວົງດັງຢູ່ໃນໝູ່ບ້ານເລີຍເດ້. ລອບສາມັກຄີເນາະ ເພິ່ນວ່າເຈົ້າບ່າວເຈົ້າສາວເຮົາ. ເຈົ້າບ່າວເຈົ້າສາວກໍໜ້າຈະນັ່ງຢູ່ບ່ອນດຽວບ່ອນນີ້ເລີຍ. ໂອ້ ເຂົາເຈົ້າມາຂາຍເຄື່ອງ. 3000. ກະຕຸກໜຶ່ງຕໍ່ 3000. ຕອນນີ້ເຂົາເຈົ້າກຳລັງຂົ້ວປາເລີຍເດ້ ໜ້າຈະຊອຍຈ້ຳເດ້. ພໍ່ເຖົ້າເພິ່ນໜ້າຈະວາງຂາຍແບບນີ້ເລີຍ. ຫຍັງ? ໂອ້ ເຂົາເຈົ້າຕ້ອງໄດ້ລ້າງແບບນີ້ເລີຍ. ເອົາ ເອົາ. ຕອນນີ້ກຳລັງຂີ່ມໍເຕີໄຊເຂົ້າບ່ອນເຮືອນທີ່ມີງານແຕ່ງອີ່ຫຍັງເລີຍນະ. ມັນໜ້າຈະແມ່ນທາງນີ້ແຫຼະ. ບ່າວເຄກໍຍັງບໍ່ທັນໄດ້ຮູ້ວ່າເຮືອນໃດທີ່ມີງານແຕ່ງ, ແຕ່ວ່າໝູ່ບ້ານນີ້ແຫຼະທີ່ມີງານຕົງງານແຕ່ງອີ່ຫຍັງ. ກຳລັງຂີ່ມໍເຕີໄຊຕາມໝູ່ບ້ານເລີຍ. ມັນໜ້າຈະແມ່ນໝູ່ບ້ານນີ້ແຫຼະທີ່ມີງານແຕ່ງທຸກຄົນເລີຍນະ. ໜ້າຈະໂຄ້ງໄປທາງພຸ້ນເດ້. ອໍ ໃນທີ່ສຸດກໍຈະມາຮອດໝູ່ບ້ານທີ່ມີງານແຕ່ງແລ້ວທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ນີ້ແຫຼະ ມັນໜ້າຈະແມ່ນເຮືອນທາງໜ້ານີ້ແຫຼະທີ່ມີງານແຕ່ງ. ຕອນນີ້ເຂົາເຈົ້າກໍໜ້າຈະເປີດສຽງເພງຖ້າໄດ້ທຸກຄົນ, ຄົນກໍຍັງບໍ່ທັນໄດ້ມາຫຼາຍ ຢ່າງທີ່ທຸກຄົນໄດ້ເຫັນນີ້ເລີຍ. ທຸກຄົນເອີຍ ຕອນນີ້ບ່າວເຄມານັ່ງຢູ່ຈຸດນີ້ນະ. ອັນນີ້ຄືເຮືອນທາງຝ່າຍເຈົ້າບ່າວ. ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນເດ້. ໜ້າຈະແມ່ນຄົນຢູ່ເຂດນີ້ ເຂົາເຈົ້າເອົາຄົນເປັນທາງຝ່າຍຊາຍມາແຕ່ງຢູ່ຄົວກິນເດ້. ອັນນີ້ເປັນບ່ອນເຂົາເຈົ້າຕົ້ມອາຫານອີ່ຫຍັງເລີຍ. ໜ້າຈະແມ່ນເຂດນີ້ເຂົາເຈົ້າໜ້າຈະຂຸດໆແບບນີ້ເລີຍ. ອັນນີ້ຄືສາວໆເພິ່ນກະພາກັນລ້າງຖ້ວຍລ້າງຈານອີ່ຫຍັງເດ້. ນີ້ແຫຼະ ຢູ່ເຂດນີ້ເຂົາເຈົ້າເອົາຜູ້ສາວມາລ້າງຖ້ວຍລ້າງຈານປະມານນີ້ເລີຍ. ເຂົາເຈົ້າໜ້າຈະລ້າງແບບນີ້ເລີຍເດ້. ທາງພຸ້ນກໍໜ້າຈະມີສຽງເພງສຽງລຳກຳລັງດັງເລີຍ. ເຂົາເຈົ້າກໍຊົນລະວົນກັນລ້າງຖ້ວຍລ້າງຈານແບບນີ້ເລີຍເດ້. ເອົາ ມີແຕ່ຜູ້ສາວທີ່ຜູ້ງາມໆເລີຍເດ້ທຸກຄົນເດ້. ໂອ້ ເຂົາເຈົ້າຕ້ອງໄດ້ລ້າງແບບນີ້ເລີຍ. ເອົາ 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 ມີແຕ່ຜູ້ສາວອີ່ຫຍັງເດ້. ທາງພຸ້ນນະກໍໜ້າຈະຊົນລະວົນກັບການກິນເຂົ້າກິນຫຍັງເດ້ນະ. ຄົນກໍຈະເລີ່ມຊົນລະວົນເຂົ້າມາ. ຕອນນີ້ກໍມີແຕ່ຖ້າເຈົ້າສາວນັ້ນແຫຼະທຸກຄົນເລີຍນະ. ປະມານ 9 ໂມງ 10 ໂມງ ເຈົ້າສາວກໍໜ້າຈະມາເລີຍ. ຜ່ານໄປເປັນ 5-6 ນາທີທຸກຄົນເອີຍ. ອັນນີ້ຄືເຄື່ອງຂອງຕະຫຼາດຕະຫຼີ ເຂົາເຈົ້າມາຂາຍເຄື່ອງຂອງອີ່ຫຍັງປະມານນີ້ເລີຍ. ໄປແຫຼະ ເອົາໄປເຈະເຄື່ອງ ເອົາໄປເຈະບໍ່ໄດ້ບໍ່? ໂອ້ ເຂົາເຈົ້າມາຂາຍເຄື່ອງ. ໂອ້ ມີຮອດຕຳບັກຫຸ່ງອີ່ຫຍັງເລີຍນະທຸກຄົນເອີຍ. ເຂົາເຈົ້າມາວາງຂອງຂາຍຢູ່ນີ້ເດ້. ນະ ນະ ນີ້ແຫຼະ ເຂົາເຈົ້າມາຕັ້ງຕະຫຼາດຕະຫຼີອີ່ຫຍັງປະມານນີ້ເລີຍນະ. ສຽງເພງນະກຳລັງດັງປະມານນັ້ນເລີຍນະ ສຽງເພງທຸກຄົນເອີຍ. ນີ້ແຫຼະງານແຕ່ງຢູ່ເຂດນີ້ ກໍບ່າວເຄຈະໄດ້ທ່ຽວໃຫ້ທຸກຄົນໄດ້ເບິ່ງປະມານນີ້ເລີຍ. ເດີນທາງມາແຕ່ໝູ່ບ້ານບ່າວເຄກໍໜ້າຈະເກືອບເປັນ 20 ກວ່າກິໂລໄດ້ນະ. ຕອນນີ້ກໍຢູ່ນີ້ແຫຼະທຸກຄົນເອີຍ. ສຳລັບການແຕ່ງຢູ່ຄົວກິນນະ ເຂົາເຈົ້າຈະເລີ່ມແຕ່ງຢູ່ຄົວກິນແຕ່ຍາມຕອນເຊົ້າ. ຕອນນີ້ເຮົາກໍຊິຖ້ານາງມາ ມາວາງຂອງຂາຍຢູ່ນີ້ເດ້. ເຂົາເຈົ້າໜ້າຈະຂາຍຄົບຊຸດເລີຍ. ເຄື່ອງໄວ້ໂຕເດ້ບໍ່? ເບິ່ງຂອງກິນອີ່ຫຍັງກ່ອນ. ປະກັນໂດນ ເດີອະງຸ່ນເບິ່ນບໍ່? ເດີອະງຸ່ນບໍ່? ເດີ ເບິ່ງກ່ອນ. ໂຄກໂຕນີ້ ເອັມຮ້ອຍ ມັນແຫຼະ ເອັມຮ້ອຍ 10 ພັນ 10 ພັນເນາະ. ເອົາ ເອົາ ເຮັງ ເຮັງ ເຮັງ. ນີ້ເຂົາເຈົ້າໜ້າຈະຫາມ ໜ້າຈະຂາຍແບບນີ້ເດ້. ຄົບຊຸດເດ້ທຸກຄົນເອີຍ. ສຽງເພງກໍກຳລັງດັງຢູ່. ອັນນີ້ຄືກະຫຼ່ຳປີ ມີຕຳບັກຫຸ່ງຄົບຊຸດເລີຍນະ. ໜ້າຈະຂາຍແບບນີ້ລະ. ຂະໜົມກໍມັນໜ້າຈະຄົບຊຸດເລີຍ. ທຸກຄົນເອີຍ ຫຼັງຈາກນັ້ນເຂົາເຈົ້າກໍໜ້າຈະເລີ່ມວົນ ກໍເລີ່ມຊົນລະວົນເຂົ້າມາຊື້ເຄື່ອງຊື້ຫຍັງນີ້ແຫຼະ. ນີ້ ຕະຫຼາດຕະຫຼີນະ ເຂົາເຈົ້າຈະໄດ້ວາງຂອງຂາຍແບບນີ້ເລີຍຢູ່ເຂດນີ້ນະ. ພາລູກພາເຕົ້າມາຊື້ເຄື່ອງ. ສ່ວນທາງພຸ້ນນະ ໜ້າຈະຊົນລະວົນກັບສຽງເພງສຽງຫຍັງຫັ້ນແຫຼະ. ພໍ່ຄ້າກັບແມ່ຄ້າກໍໜ້າຈະຊົນລະວົນກັນຂາຍເຄື່ອງແບບນີ້ເດ້ນະ. ເຄື່ອງເຂົາເຈົ້າກໍໜ້າຈະວາງຢູ່ໃນລົດໄຖແບບນີ້ເລີຍ. ຕອນນີ້ພາກັນຕຳບັກຫຸ່ງອີ່ຫຍັງເດ້ ສົ້ມຕຳ ຫຼືວ່າຝັ່ງໄທເອີ້ນວ່າສົ້ມຕຳ. ສ່ວນທາງພຸ້ນກໍໜ້າຈະບຶ້ມໆຢູ່ເດ້. ນີ້ແຫຼະງານແຕ່ງຢູ່ເຂດນີ້ນະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ຄົນກະປະມານນີ້ເລີຍ. ນີ້ ມັນໜ້າຈະແມ່ນລູກຄ້າທີ່ຖ້າຊື້ເຄື່ອງ. ຖ້າຍັງອີກ 1 ຊົ່ວໂມງ ຫຼື 2 ຊົ່ວໂມງນະ ຄົນທາງຝ່າຍເຈົ້າສາວກໍໜ້າຈະມາເດ້. ເຂົາແຫ່ເຈົ້າສາວ ຫຼືວ່າສົ່ງເຈົ້າສາວ ໜ້າຈະແມ່ນມື້ແລງແຫຼະ. ອັນນີ້ແມ່ນເຮືອນທາງຝ່າຍເຈົ້າບ່າວເລີຍ. ຕອນນີ້ບ່າວເຄຢູ່ເຮືອນທາງຝ່າຍເຈົ້າບ່າວນະ. ທາງພຸ້ນກໍໜ້າຈະແມ່ນຫ່າງໄກຈາກນີ້ກໍເກືອບ 50 ກິໂລແຫຼະ ເຮືອນທາງຝ່າຍເຈົ້າສາວ ຫ່າງຈາກນີ້ທຸກຄົນເອີຍ. ແຕ່ວ່າຕອນນີ້ເຮົາກໍຖ້າເບິ່ງຢູ່ນີ້ແຫຼະ ວ່າເຂົາເຈົ້າຈະຈັດຂຶ້ນແບບໃດກັບງານແຕ່ງຢູ່ເຂດນີ້ນະ. ຜ່ານໄປເປັນ 5-6 ນາທີ ຕອນນີ້ຄົນທີ່ມາສົ່ງນາງກໍໜ້າຈະມາຮອດແບບນີ້ແລ້ວນະທຸກຄົນເອີຍ. ອັນນີ້ແມ່ນຄົນທີ່ມາສົ່ງນາງ. ໂອ້ ສອງຄັນ ສອງຄັນລົດໃຫຍ່ເລີຍປະມານນັ້ນນະ. ແຕ່ວ່າລົດເຈົ້າບ່າວເຈົ້າສາວກໍຍັງບໍ່ທັນໄດ້ເຫັນທຸກຄົນເອີຍ. ນີ້ແຫຼະ ເຂົາເຈົ້າໜ້າຈະລົງລົດແບບນີ້ເດ້. ເອົາ ຄົນກະປະມານນີ້ແຫຼະນະ. ເວລາ 10 ໂມງກັບ 30 ນາທີ ເຂົາເຈົ້າກໍໜ້າຈະມາຮອດແລ້ວເດ້ນະ. ສຽງເພງກໍນະ ເຂົາເຈົ້າຈະໜ້າຈະປິດເລີຍ. ບາງທີກໍເຂົາເຈົ້າຊິຈັດຮອບລຳວົງອີ່ຫຍັງເລີຍນະ. ເຂົາເຈົ້າຊິຕ້ອນຮັບໃຜກໍຕ້ອງໄດ້ຟ້ອນໄດ້ຫຍັງກ່ອນໄດ໋ ຢູ່ເຂດນີ້. ເຈົ້າບ່າວເຈົ້າສາວຍັງບໍ່ທັນໄດ້ເຫັນທຸກຄົນເດ້ນະ. ອັນນີ້ຄືຄົນທີ່ມາສົ່ງນາງ. ທາງນີ້ເຂົາເຈົ້າພາກັນຖືນ້ຳຖືຫຍັງໄດ້ຕ້ອນຮັບເດ້. ມັນໜ້າຈະແມ່ນຜູ້ສາວທີ່ໄດ້ຖືນ້ຳ. ອັນນີ້ຄືເຈົ້າບ່າວ ແລະ ເຈົ້າສາວ ເຂົາເຈົ້າກໍພາກັນຢືນຢູ່ນີ້ກ່ອນເດ້ນະ. ເຂົາເຈົ້າຕ້ອງໄດ້ພັກປະມານ 30 ນາທີ ກ່ອນເຂົາຊິຂຶ້ນເທິງເຮືອນ ເຂົາເຈົ້າຕ້ອງໄດ້ບົ່ງບອກຜີອີ່ຫຍັງກ່ອນນີ້. ເຂົາເຈົ້າພາກັນຢືນຢູ່ແບບນັ້ນເລີຍ. ເຂົາເຈົ້າກຳລັງປະກາດໃຫ້ຄົນມາຜູກຄໍຕໍ່ແຂນອີ່ຫຍັງ. ໃນຊ່ວງນີ້ເຂົາເຈົ້າກຳລັງກະກຽມພິທີການຜູກແຂນ ໜ້າຈະເທິງເຮືອນນີ້ແຫຼະນະ. ຕອນນີ້ບ່າວເຄກະຊິຂຶ້ນເບິ່ງເທິງເຮືອນວ່າເຂົາເຈົ້າຊິຜູກແຂນຫຼືບໍ່. ອັນມື້ນີ້ວັນຄານເນາະ ສະໜຸກສະໜານເຮົາທຸກໆຄົນເນາະ. ເຂົາເຈົ້າຊິ ຕອນນີ້ກະຂໍອະນຸຍາດຂຶ້ນເທິງເຮືອນກ່ອນນະ. ເຂົາເຈົ້າຊິຢູ່ໃນຂັ້ນຕອນການຜູກແຂນໃນຕອນນີ້ທຸກຄົນ. ອັນນີ້ຄືອ້າຍເຈົ້າບ່າວເລີຍ. ເຈົ້າບ່າວເຈົ້າສາວກໍໜ້າຈະນັ່ງຢູ່ບ່ອນດຽວບ່ອນນີ້ເລີຍ. ອັນນີ້ຄືຂັນມະບິ້ງ ບ່ອນເຂົາເຈົ້າຜູກແຂນອີ່ຫຍັງເດ້. ໜ້າຈະຜູກຢູ່ຈຸດນີ້ແຫຼະ. ມັນມີໝອນສອງອັນອີ່ຫຍັງ. ສະບາຍດີທຸກຄົນເນາະ. ເຂົາເຈົ້າຊິຜູກແຂນເທິງເຮືອນແບບນີ້ເລີຍນະ. ຄົນມັນໜ້າຈະຂຶ້ນເຕັມ ມັນໜ້າຈະແມ່ນຄົນທັງໝູ່ບ້ານນີ້ແຫຼະທີ່ຂຶ້ນຜູກແຂນຈຸດນີ້. ຕອນນີ້ບ່າວເຄກະຢູ່ໃນນີ້ແຫຼະ ຊິຜູກແຂນຫຼານຊາຍ. ອັນນີ້ຄືຫຼານຊາຍບ່າວເຄເລີຍ. ທາງບ້ານຊອກໄຊເຮົາເນາະ. ອັນນີ້ເຂົາເຈົ້າກຳລັງເອົາເງິນຊິໄປຜູກແຂນອີ່ຫຍັງແຫຼະ. ຄົນກໍໜ້າຈະຊົນລະວົນແບບນີ້ເດ້. ຕອນນີ້ກະຢູ່ໃນຂັ້ນຕອນການຜູກແຂນເດ້. ອັນນີ້ຄືອ້າຍເຈົ້າບ່າວນະ ເຈົ້າບ່າວເຈົ້າສາວໜ້າຈະຜູກແຂນອ້າຍເດ້ທຸກຄົນເອີຍ. ເຂົາເຈົ້າໜ້າຈະຜູກແຂນແບບນີ້ເລີຍ. ກຳລັງ ອ້າຍເພິ່ນລະກຳລັງຢາຍເງິນຢູ່ທາງພຸ້ນ ລະເຂົາເຈົ້າຊິມາຜູກແຂນໂຕນີ້. ອັນນີ້ນະ ເຈົ້າບ່າວເຈົ້າສາວກໍຍັງບໍ່ທັນໄດ້ຜູກເດ້ ເຂົາຜູກແຕ່ອ້າຍເຈົ້າບ່າວໄດ໋. ນີ້ແຫຼະທຸກຄົນເອີຍ ງານແຕ່ງຢູ່ຝັ່ງລາວ ເຂົາເຈົ້າຈະຜູກແຂນແບບນີ້ເລີຍນະ ມີຂັນມາບອກມາບິ້ງແບບນີ້ເລີຍ. ໃຫ້ຜູກຂໍ້ຕໍ່ແຂນນຳກັນເນາະ. ສອງຄຳສອງພາຍ. ອັນນີ້ຄືຜູ້ໃຫຍ່ບ້ານໜ້າຈະຜູກກ່ອນເລີຍ ຜູ້ຫຼັກຜູ້ໃຫຍ່ຢູ່ໃນໝູ່ບ້ານເຂົາເຈົ້າຕ້ອງໄດ້ຜູກແຂນ ຫຼືວ່າມັດແຂນກ່ອນໝູ່. ຫຼັງຈາກທີ່ພໍ່ເຖົ້າເພິ່ນນີ້ມັດແຂນກ່ອນ ແລ້ວຄົນທັງໝູ່ບ້ານພາກັນມັດກັນເລີຍທຸກຄົນເດີ ມັດແຂນ ຫຼືວ່າຜູກແຂນນີ້ແຫຼະ. ອັນນີ້ຄືແມ່ເຈົ້າບ່າວນະ. ເຈົ້າ ອັນນັ້ນແຫຼະ ເຂົ້າໃຈເນາະ. ອັນຂໍເຊີນທາງແຂກຜູ້ມີກຽດພີ່ນ້ອງເອີຍ ຢາກໃຫ້ຂຶ້ນຂໍຕໍ່ແຂນກັບເຈົ້າບ່າວເຈົ້າສາວເພິ່ນ. ທາງພຸ້ນນະ ເຂົາເຈົ້າກໍກະສູດຂວັນ ຫຼືວ່າເອີ້ນຂວັນມາເດ້ ເຂົາເຈົ້າເລີ່ມຂັ້ນຕອນຜູກແຂນເຈົ້າບ່າວເຈົ້າສາວແລ້ວຕອນນີ້. ແລະເຂົາເຈົ້າກໍກະກຽມຝ້າຍແບບນີ້ເລີຍ ແລ້ວກໍຕ້ອງໃສ່ເງິນ. ຢູ່ຝັ່ງລາວເຂົາເຈົ້າຜູກແຂນກໍຕ້ອງໄດ້ໃສ່ເງິນຢູ່ໃນຝ້າຍແບບນີ້ເລີຍ. ເອົາ ທຸກຄົນເອີຍ ຕອນນີ້ກໍເລີ່ມເຂົ້າສູ່ຂັ້ນຕອນການຜູກແຂນນະ ຄົນກໍໜ້າຈະຊົນລະວົນ ຫຼືວ່າຊຸມແຊວກັນແບບນີ້ເລີຍ. ທັງຜູ້ຫຼັກຜູ້ໃຫຍ່ ທັງຄົນທັງຝ່າຍເຈົ້າສາວ ເຂົາເຈົ້າກໍມານັ່ງແບບນັ້ນ ແລ້ວກໍລົມຟືນເລື່ອງຮີດເລື່ອງຄອງຕາມປະເພນີ ນີ້ແຫຼະ ແບບນີ້ແຫຼະ. ທາງນີ້ເຂົາເຈົ້າກຳລັງເລີ່ມເລີຍນະ. ທາງໂຄສົກຢູ່ໃນເວທີ ຢູ່ໃນບ່ອນທີ່ເຂົາເຈົ້າຢາກຫຼິ້ນ ກໍຖືວ່າເຈົ້າກໍກຳລັງປະກາດໃຫ້ຄົນມາຜູກແຂນນີ້ແຫຼະ. ຜູ້ສາວກໍຊິໄປຜູກແຂນເລີຍ. ຈັ່ງໃດກໍລອງດູເນາະ. ຈັ່ງ ໃດເນາະ ຜູ້ຊາຍຜູ້ສາວບ້ານກຸງເຮົາເນາະ ມາຟ້ອນລຳວົງສາມັກຄີເນາະ. ວ່າຊິລົງ ແຕ່ວ່າຄົນໜ້າຈະຂຶ້ນກ່ອນ ກໍເລີຍຖ້າໃຫ້ເຂົາເຈົ້າຂຶ້ນກ່ອນຈຶ່ງລົງນະ. ເຂົາເຈົ້າຊິກຳລັງຊົນລະວົນກັນຜູກແຂນຢູ່ຈຸດນີ້ເລີຍ. ທຸກຄົນເລີຍ ຫາເກີບບໍ່ເຫັນ ມີຄົນເອົາເກີບເອົາໄປ ມີຄົນເອົາໄປເກີບແລ້ວບາດນີ້. ນີ້ ເສຍເກີບແລ້ວບາດນີ້. Kau kundong, kau kundong. Te, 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 te. Lok je. Ma, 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 menon tu kau, ma. Kasang, kasang. ໄອ້ຄົວພີ່ນ້ອງ. ອ້າວ ທຸກຄົນເອີຍ ຕອນນີ້ຄົນທາງຝ່າຍເຈົ້າສາວກໍໜ້າຈະມາຮອດແລ້ວນະ. ຕອນນີ້ເວລາ 10 ໂມງກັບ 45 ນາທີ ທຸກຄົນເອີຍ. ຕອນນີ້ເຂົາເຈົ້າກໍໜ້າຈະຂຶ້ນເທິງເຮືອນ ບາງທີເຂົາເຈົ້າກໍໜ້າຈະຜູກແຂນກ່ອນ ບາງທີກໍຫຼັງຈາກທີ່ຜູກແຂນແລ້ວໆ ເຂົາເຈົ້າກໍຊິຈັດລຳວົງສາມັກຄີອີ່ຫຍັງໃນຍາມກາງເວັນຕອນນີ້ເລີຍ. ຂໍຢ້ຳເລີຍທຸກຄົນເອີຍ ອັນນີ້ຄືເຮືອນທາງຝ່າຍເຈົ້າບ່າວນະ. ຕອນນີ້ຄົນກະກຳລັງຊົນລະວົນກັນຢູ່ຕອນນີ້ນະ. ນີ້ ເຈົ້າກະ ຕອນນີ້ເຂົາກໍຊົນລະວົນບ່ອນຮ້ານຄ້າ ຫຼືວ່າບ່ອນຕະຫຼາດຕະຫຼີຢູ່ນີ້ແຫຼະ. ເຂົາເຈົ້າກະຈະນັ່ງຊຸມແຊວກັນຢູ່ນີ້ ຖ້າຊື້ເຄື່ອງຂອງອີ່ຫຍັງຢູ່ນີ້ແຫຼະ. ບໍ່ວ່າຊິເປັນຂອງຫວານ ນ້ຳກິນ ນ້ຳດື່ມອີ່ຫຍັງ ກໍໜ້າຈະຄົບຊຸດຢູ່ແຖວນີ້ເລີຍ. ໝາກກະລອກກຸ້ງໄກ່ກໍໜ້າຈະຄົບເດ້ ເຂົາເຈົ້າມາເປີດມາຕັ້ງຢູ່ນີ້ແຫຼະ ຢູ່ເຂດນີ້ທຸກຄົນເດ້. ທາງພຸ້ນກໍຈະໜ້າກະຊົນລະວົນກັບສຽງເພງອີ່ຫຍັງ. ອ້າວ ທຸກຄົນເອີຍ ຕອນນີ້ບ່າວເຄກໍຍັງຢູ່ໃນນີ້ນະ. ອັນນີ້ຄືເຂົາເຈົ້າກໍກຳລັງຊົນລະວົນກັນຜູກແຂນອີ່ຫຍັງ. ມັນໜ້າຈະແມ່ນຢູ່ເທິງເຮືອນທາງນັ້ນແຫຼະ. ຕອນນີ້ບ່າວເຄມາຢູ່ຈຸດໂຮມຈຸດນີ້ ມັນເປັນກົກໄມ້ ກົກໄຮ່ເດ້. ອັນນີ້ຄືເຂົາເຈົ້າກຳລັງຊົນລະວົນກັນຫຼິ້ນໝາກກະລອກອີ່ຫຍັງຢູ່. ນີ້ແຫຼະ ຢູ່ເຂດນີ້ກໍນິຍົມກັນຫຼິ້ນໝາກກະລອກແບບນີ້ເລີຍ. ທາງພຸ້ນແມ່ນຮ້ານຄ້າ ຫຼືວ່າຕະຫຼາດຕະຫຼີ ເຂົາເຈົ້າກໍມາຊື້ຂອງຂາຍອີ່ນັ້ນແຫຼະ. ຢ່າງທີ່ເຫັນນີ້ແຫຼະ ຄົນກໍໜ້າຈະມາຊື້ຫຼາຍເລີຍເດ້. ກຳລັງເລາະ ກຳລັງທ່ຽວໃຫ້ທຸກຄົນໄດ້ເບິ່ງນະ. ອັນນີ້ກໍຕະຫຼາດຕະຫຼີຄືກັນ ເຂົາເຈົ້າມາປົງມາຂາຍແບບນີ້ເລີຍ. ໂອ້ ຂະໜົມ ຂະໜົມພໍ່ເຖົ້າເພິ່ນເດ້ນີ້. ມາຖືລົດຈັກ ຖືຂາຍຂະໜົມອີ່ຫຍັງນະ. ນີ້ເດ້ ພໍ່ເຖົ້າເພິ່ນໜ້າຈະວາງຂາຍແບບນີ້ເລີຍ ຢ່າງທີ່ເຫັນນີ້ແຫຼະ ເຂົາເຈົ້າຂາຍນະ. ຄົນກໍນັບປະມານນີ້ ບາງຄົນກໍນັບມາຕັ້ງເຕັນອີ່ຫຍັງຢູ່ຈຸດໂຮມຈຸດນີ້ ມັນໜ້າຈະນັ່ງກິນຢູ່ຈຸດນີ້ແຫຼະ. ສ່ວນທາງພຸ້ນກໍໜ້າຈະຊົນລະວົນກັບ ໜ້າຈະຊົນລະວົນ ເຂົາເຈົ້າກຳລັງປະກາດອີ່ຫຍັງ ກໍໜ້າຈະແມ່ນຢູ່ຈຸດນັ້ນເລີຍ. ອັນນີ້ມັນໜ້າຈະແມ່ນຜູ້ສາວເດ້. ສ່ວນທາງນີ້ເປັນບ່ອນເຂົາເຈົ້າແຕ່ງຢູ່ຄົວກິນ. ຕອນນີ້ເຂົາເຈົ້າກຳລັງຄົວປາເລີຍເດ້. ບາງທີເຂົາເຈົ້າກໍໜ້າຈະຊອຍ ຫຼືວ່າແກງ ຊອຍຈຸ ຊອຍຈ້ຳ. ກຳລັງຄົວປາເລີຍ. ໂອ້ ອາກາບໍ່? ໂອ້ ປານິນເນາະ. ເຂົາເຈົ້າກຳລັງເຮັດປານິນເລີຍ. ອາຕາສຳລວຍມາຕາລຽບ ສຳລວຍມາລຽບ. ໂອ້ ເພາະວ່າຕອນທ່ຽງໆ ເຂົາເຈົ້າຈະນະເຮັດກິນປາຢູ່ເດ້ທຸກຄົນ. ໜ້າຈະຊອຍນີ້ແຫຼະ ໜ້າຈະຊອຍຈ້ຳນີ້. ເອົາໆໆ ນີ້ແຫຼະຢູ່ເຂດນີ້. ອັນນີ້ມັນເປັນບ່ອນເຂົາເຈົ້າຄົວອາຫານ ແຕ່ງຢູ່ຄົວກິນອາຫານ ໜ້າຈະແມ່ນຈຸດນີ້ເລີຍ. ນີ້ນະ ເຂົາເຈົ້າຈະແຊ່ໄວ້ເດ້ ໜ້າຈະແຊ່ໄວ້ເປັນນ້ຳເຢັນນ້ຳຫຍັງເດ້ທຸກຄົນເອີຍ. ອັນນີ້ຕຸກນ້ຳ ຕຸກໆ 3000 ກະຕຸກໜຶ່ງຕໍ່ 3000. ນີ້ຄືພໍ່ຄ້າເລີຍ. ຜ່ານໄປທຸກຄົນເອີຍ 12 ໂມງກັບ 14 ນາທີ ຕອນນີ້ນະ ເຂົາເຈົ້າກໍໜ້າຈະຜູກແຂນເທິງເຮືອນກໍໜ້າຈະແລ້ວແລ້ວ ຄົນກໍມັນໜ້າຈະປະມານນີ້ເລີຍ. ສ່ວນນີ້ມັນໜ້າຈະແມ່ນເຂົາເຈົ້າຈະໜ້າຈະກິນເຫຼົ້າກິນເບຍຢູ່ຈຸດນີ້ ຕິດໆກັບຮ້ານຄ້າບ່ອນທີ່ເຂົາເຈົ້າຂາຍເຄື່ອງຂອງນີ້ແຫຼະນະ ຂາຍຂອງກິນຂອງຫວານອີ່ຫຍັງຕ່າງໆ. ເທິງພຸ້ນກໍໜ້າກະຊົນລະວົນຢູ່ ຢູ່ເຂດນີ້ນະ ເຂົາເຈົ້າບໍ່ໄດ້ປູກຕົ້ນກ້ວຍອີ່ຫຍັງທຸກຄົນເດ້. ບ່າວເຄຍັງບໍ່ທັນໄດ້ຮູ້ວ່າເຂົາເຈົ້າຊິຈັດຮອບລຳວົງຫຼືບໍ່ນະ ລຳວົງປະຖົມມະເລີດໃນຍາມກາງເວັນ ຮອບເຈົ້າບ່າວເຈົ້າສາວເຂົາເຈົ້າວ່າ ເຈົ້າບ່າວເຈົ້າສາວລົງມາເດີ. ໂອ້ ອັນນີ້ຄືວົງດັງຢູ່ໃນໝູ່ບ້ານເລີຍເດ້ ໃກ້ຊິເມືອແລ້ວ ໃຫ້ເຈົ້າບ່າວເຈົ້າສາວລົງມາ. ອັນນີ້ຄືທາງໂຄສົກ ອັນຈັ່ງໃດເນາະ ທາງເຈົ້າບ່າວເຈົ້າສາວເຮົາ ອັນມາຮອບສາມັກຄີເນາະ ເພິ່ນວ່າເຈົ້າບ່າວເຈົ້າສາວເຮົາມາຮອບລຳວົງ. ອັນນີ້ມັນໜ້າຈະແມ່ນວົງດັງໃນໝູ່ບ້ານເລີຍ ເຂົາເຈົ້າຊິຈັດຮອບລຳວົງຢູ່ຈຸດນີ້ເລີຍນີ້ ໜ້າກາງເວທີຈຸດນີ້ເລີຍນະທຸກຄົນເອີຍ. ຕອນນີ້ບ່າວເຄກໍໃຫ້ທຸກຄົນໄດ້ເບິ່ງນະ ເຂົາເຈົ້າໜ້າຈະລົງມາແຕ່ເຮືອນພຸ້ນແຫຼະ. ຜ່ານໄປເປັນ 10 ນາທີ ຕອນນີ້ບ່າວເຄກໍຈະຂີ່ມໍເຕີໄຊອອກຈາກຈຸດນີ້ ວ່າຊິຖ້າເບິ່ງເຂົາເຈົ້າຟ້ອນລຳວົງ ແຕ່ວ່າງານນີ້ຈະແປກໆນະ ຮີດເຂົາເຈົ້ານີ້ຈະຟ້ອນລຳວົງຍາມກາງເວັນບໍ່ໄດ້ນະທຸກຄົນເອີຍ ກໍເລີຍເຂົາເຈົ້າບໍ່ໄດ້ຟ້ອນ. ຕອນນີ້ບ່າວເຄກໍກຳລັງຂັບມໍເຕີໄຊຍ່າງອອກຈາກຈຸດນີ້ ກຳລັງຊິເມືອບ້ານນະຕອນນີ້. ອັນນີ້ລະ ອັນນີ້ຄືໝູ່ບ້ານເຂົາເຈົ້າ ທາງເຂົ້າເຮືອນເຂົາເຈົ້ານີ້ມັນໜ້າຈະແມ່ນຈຸດນີ້ເລີຍ. ໝູ່ບ້ານເຂົາເຈົ້ານີ້ ເຮົາຈະເຫັນກົກໄຮທີ່ຫຼາຍທີ່ສຸດ ມັນໜ້າຈະແມ່ນກົກໄຮນີ້ແຫຼະ ນີ້ກົກໝາກໄຮ. ຖ້າວ່າຢູ່ດົງຢູ່ປ່າ ມັນອາດຈະມີນົກເດ້ ມີນົກມີອີ່ຫຍັງເຂົ້າມາກິນເດ້. ແລະນີ້ຄືສັດລ້ຽງເຂົາເຈົ້າ ກໍໜ້າຈະແມ່ນໂຕແບ້ ຫຼືວ່າແພະເດ້. ໝູ່ບ້ານເຂົາເຈົ້າໜ້າຈະມີສາຍທາງຢູ່ຕິດກັບທາງແບບນີ້ເລີຍນະ. ໂອ້ ແດດແຮງ ມື້ນີ້ເປັນມື້ທີ່ແດດແຮງເລີຍ. ໝູ່ບ້ານເຂົາເຈົ້າກະຢູ່ຕິດກັບສາຍຫຼວງອີ່ຫຍັງເດ້ ສາຍເສັ້ນທາງໃຫຍ່ ເສັ້ນທາງດຳອີ່ຫຍັງ. ນີ້ ເຮົາຈະອອກໄປແປັບໜຶ່ງກໍຈະເຫັນເສັ້ນທາງດຳແບບນີ້ເລີຍນະ. ນີ້ແຫຼະງານແຕ່ງຢູ່ເຂດນີ້ທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນະ. ສຳລັບການກິນນະ ມັນໜ້າຈະແມ່ນບໍ່ອຶດບໍ່ຢາກ. ອັນນີ້ຄືເສັ້ນທາງສາຍຫຼວງເລີຍ ເຮົາຈະໄດ້ເຫັນເຂົາເຈົ້າໄດ້ແຕ່ງຢູ່ຄົວກິນແບບນັ້ນ. ຢູ່ເຂດນີ້ກໍເຂົາເຈົ້ານິຍົມກັນເອົາຜູ້ສາວກັນແຕ່ງຢູ່ຄົວກິນນະ ມັນໜ້າຈະແມ່ນຜູ້ສາວນະ. ອັນນີ້ມັນໜ້າຈະແມ່ນຮ້ານຄ້າ ເປັນຮ້ານຄ້າຫວຽດທີ່ມາຢູ່ນີ້ເລີຍ ເປັນຮ້ານຄ້າທີ່ໃຫຍ່ທີ່ສຸດຢູ່ໃນໝູ່ບ້ານເຂົາເຈົ້າ. ຜ່ານໄປເປັນ 20 ຫຼືວ່າ 30 ນາທີ ຕອນນີ້ກໍໄດ້ຮອດຈຸດນີ້ແລ້ວທຸກຄົນເອີຍ. ກໍຖືວ່າຫ່າງຈາກໝູ່ບ້ານທີ່ມີງານແຕ່ງກໍໜ້າຈະຫຼາຍກິໂລນະ ເກືອບເປັນ 10 ປາຍກິໂລນີ້ແຫຼະ. ໄປທ່ຽວງານແຕ່ງໃຫ້ທຸກຄົນໄດ້ເບິ່ງນະ ປະເພນີຢູ່ເຂດນັ້ນນະ ເຂົາເຈົ້າຈະໄດ້ເຮັດແບບນັ້ນເລີຍ ຫຼືວ່າການຜູກແຂນກໍໄດ້ຈັດຂຶ້ນແບບນັ້ນ ມີຂັນມາບອກມາບິ້ງ ຕົ້ນຄອກຕົ້ນຄ້າວ ມີຝ້າຍອີ່ຫຍັງຢ່າງທີ່ທຸກຄົນໄດ້ເຫັນມື້ກີ້ນະ. ຕອນນີ້ບ່າວເຄກຳລັງຂີ່ມໍເຕີໄຊເມືອເລີຍ ເມືອໝູ່ບ້ານບ່າວເຄຫັ້ນແຫຼະ. ບັນຍາກາດໃນຊ່ວງນີ້ມັນຈະຄຶ້ມໆແດ່ ຄຶ້ມກະຝົນກະມັນບໍ່ໄດ້ຕົກດອກທຸກຄົນເອີຍ. ຕາມທີ່ບ່າວເຄເຫັນຢູ່ໃນເຟສບຸກນະ ວ່າ 3 ເດືອນ 3 ເດືອນຕໍ່ໜ້ານະ ຝົນບໍ່ໄດ້ຕົກເລີຍນະ. ນີ້ແຫຼະ ເລື່ອນທາງເຟສ ທາງຕິກຕັອກກະເຫັນວ່າຝົນບໍ່ໄດ້ຕົກ ຄືບ່າວເຄເຮັດນາກະ ໂອ້ ບໍ່ໄດ້ຂອງເຮັດນາແລ້ວຊ່ວງນີ້ ຍັງບໍ່ທັນໄດ້ຫວ່ານກ້າອີ່ຫຍັງ. ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານເຂົາເຈົ້າ. ອັນນີ້ມັນໜ້າຈະແມ່ນໝູ່ບ້ານຊົນເຜົ່າຜູ້ໄທອີ່ຫຍັງເດ້ນະ ເຂົາເຈົ້າມາຕັ້ງບ້ານແບບນີ້ ມີສາຍທາງຢູ່ໃນລະຫວ່າງກາງຂອງໝູ່ບ້ານເລີຍນະ. ຕອນນີ້ບ່າວເຄກໍມັນໜ້າຈະຂ້າມຢູ່ຈຸດໝູ່ບ້ານເຂົາເຈົ້ານີ້ແຫຼະ. ເອົາ ມັນໜ້າຈະງຽບເຫງົາໄດ໋ ໝູ່ບ້ານເຂົາເຈົ້າ ຊ່ວງນີ້ມັນໜ້າຈະງຽບເລີຍ. ຮ້ານຄ້າຢູ່ໃນໝູ່ບ້ານກະ ໝູ່ບ້ານເຂົາເຈົ້ານີ້ນະ ກໍຈະຕິດໆແບບນີ້ເລີຍ ສຳລັບຮ້ານຄ້ານະ. ບາດນີ້ໜ້າຈະລົງໄປຮອດເຊແລ້ວໄດ໋ທຸກຄົນ. ທາງພຸ້ນແມ່ນເຊບັ້ງຫຽງເລີຍ. ນີ້ແຫຼະ ຖ້າວ່າໄດ້ອອກທ່ຽວ ອອກທ່ຽວໝູ່ບ້ານ ທາງນີ້ກໍຈະໄດ້ຂ້າມຢູ່ຈຸດໝູ່ບ້ານເຂົາເຈົ້ານີ້ແຫຼະ ບ່າວເກນະ. ຂ້າມຢູ່ນີ້ມັນງ່າຍ ເຂົາເຈົ້າຈະໄດ້ຂ້າມເຮືອຂ້າມເຊແບບງ່າຍໆແບບນີ້ແຫຼະນະ. ມາຮອດນີ້ຖ້າເຮົາບໍ່ໄດ້ເຫັນຄົນ ແລ້ວເຮົາຕ້ອງໄດ້ບີບແກ ບີບແຕຣລົດອີ່ຫຍັງປະມານນັ້ນແຫຼະ ຕີດໆໆ ແລ້ວເຂົາເຈົ້າຈະເຫັນເລີຍເດ້ທຸກຄົນ. ຜູ້ ອັນນະ ເຊບັງຫຽງຈຸດນີ້ນະ. ແດດກະຮ້ອນ ແດດກະຫຼາຍຊ່ວງນີ້. ຊ່ວງນີ້ມັນກະຊິເຂົ້າສູ່ລະດູແດດລະດູຝົນເຄິ່ງໜຶ່ງແລ້ວເດ້ທຸກຄົນນະ ເຄິ່ງໜຶ່ງແລ້ວແດດກັບຝົນ. ແຕ່ວ່າຊ່ວງນີ້ນະແລ້ວ ກາອີ່ຫຍັງກະທັນ ຍັງບໍ່ທັນໄດ້ຫວ່ານໄດ້ອີ່ຫຍັງເລີຍ ຢູ່ນາກະມີແຕ່ແຫ້ງເບິດແລ້ວ. ຜູ້ເຈົ້າຂອງເຮືອກະໜ້າຈະລົງມາແບບນັ້ນເລີຍ. ມັນໜ້າຈະກວ້າງໃນຈຸດນີ້ນະ ເກືອບ 100 ປາຍແມັດເດ້ ແຕ່ນີ້ຫາພຸ້ນ. ແຕ່ການຂ້າມເຮືອກໍຕ້ອງໄດ້ຄ່ອຍຂັບຄ່ອຍເຄື່ອນໄປ 2 ນາທີມັນໜ້າຈະຮອດ ຂ້າມມາພີ້ນະ. ນີ້ທຸກຄົນເອີຍ ກັບມາແຕ່ງານແຕ່ງຕອນນີ້. ສຳລັບງານແຕ່ງຢູ່ເຂດນັ້ນກະຢ່າງທີ່ທຸກຄົນໄດ້ເຫັນມື້ກີ້ນະ ທຳອິດເຂົາເຈົ້າວ່າຊິຟ້ອນລຳວົງ ແຕ່ວ່າພໍໆນະ ເຂົາເຈົ້າບໍ່ໄດ້ຟ້ອນເລີຍ. ເຂົາເຈົ້າວ່າຜິດຮີດ ຖ້າວ່າຟ້ອນກາງເວັນທຸກຄົນເອີຍ. ຖ້າວ່າກາງຄືນນະຟ້ອນໄດ້ຢູ່ເຂດນັ້ນນະ. ນີ້ແຫຼະ ຕອນນີ້ບ່າວເຄກະຖ້າເຂົາເຈົ້າເອົາມາຂ້າມເຮືອຈາກຈຸດນັ້ນກ່ອນ ໜ້າຈະຈອດຢູ່ຈຸດນີ້ເລີຍ.